ຢຸດ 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 ເຖົ້າ. ນີ້ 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 ຮ້ານທີ່ຂ້ອຍຢາກໄດ້ນະ ອັນຊິໄປປັບແຕ່ງຫ້ອງເຮົາໃໝ່ຫັ້ນນະ. ໂອ້ຍ ຂ້ອຍຢາກເຂົ້າ. ໂອ້ຍ ເຂົ້າໄປເບິ່ງກ່ອນນີ້ນະ. ຂ້ອຍຢາກເຂົ້ານະ. ໂອ້ຍເນາະ ອົດເອົານະ ຊິກິນໄປເບິ່ງກ່ອນນີ້ນະ. ເຈົ້າຊິໃຫ້ຂ້ອຍອົດຈັ່ງໃດ ຈັ່ງວ່າຂ້ອຍຫິວເຂົ້າ ຫິວເຂົ້າ. ໂອ້ຍເນາະ. ຂ້ອຍກໍຍັງເວົ້າມາຕັ້ງແຕ່ພຸ້ນວ່າຂ້ອຍຫິວເຂົ້າ ພາຂ້ອຍໄປກິນເຂົ້າກ່ອນ. ໂອ້ຍ ຫູແຕກຫັ້ນບໍ່ໄດ້ຍິນຫວາ ເຈົ້າວ່າຫິວເຂົ້າ. ເວົ້າຫັ້ນນະໃຫ້ເຂົ້າໃຈແດ່ ຢ່າປຶກຫຼາຍ. ເກີດເປັນຄົນນະ. ຫາເມຍໃໝ່ດອກ ເອົາຫົວມັນດອກ. ຊື້ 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 ຊື້. ແນ່ ວ່າແລ້ວ. ຊື້ເຂົ້າໄປ. ຊື້ເຂົ້າມາ ເຂົ້າມານີ້ນະ. ຊື້ນີ້ດີຫວາ. ຮູ້ຈັກຫຍັງເນາະ. ໂອ້ຍ ງາມເວີຍ. ສະບາຍດີ. ສະບາຍດີນ້ອງ. ອັນ ອ້າຍຢາກໄດ້ອັນແນວອັນປູພື້ນໃໝ່ ແລ້ວກໍປູຝາໃໝ່ນະ ກໍຊິເຮັດຫ້ອງໃໝ່. ເບື່ອຫ້ອງເກົ່າແລ້ວ ອັນເບື່ອຮອດອັນອີນາຍນີ້ແລ້ວ ມັນເກົ່າໆຫັ້ນນະ. ນ້ອງມີສິນຄ້າແນະນຳອ້າຍ. ໂຕນີ້ຈະເປັນຕິດຝາ ໂຕນີ້ສາມາດຕິດຝາຕິດເພດານໄດ້. ປູຝາຫັ້ນຫວາ? ໂດຍ ໂດຍ ໂຕນີ້ຈະເປັນຕິດຝາ ອ້າຍຕິດເບິ່ງ. ໂອ້. ໂດຍ ໂຕນີ້ສາມາດຕິດຝາຕິດເພດານໄດ້ເລີຍໂຕນີ້. ງາມເດ້ເນາະ. ງາມ ມີຫຼາຍສີ. ແລ້ວອັນແນວພື້ນນັ້ນເດ? ພື້ນອາດຈະມີຢູ່ຕາມພື້ນນີ້ເລີຍ. ແກະເອົາໂຕນີ້ຫວາ ຫຼືວ່າໂຕໃໝ່? ເອົາໂຕໃໝ່ ໂຕນີ້ເຮົາຕິດໂຊໃຫ້ເບິ່ງ. ໂອ້ ພາໄປເບິ່ງແດ່ຕິນ້ອງ. ຢາກໄດ້ແຮງນະນີ້ນະ. ເບິ່ງ ເບິ່ງ. ຕິດພື້ນເຮົາຈະມີຢູ່ສອງແບບ. ໂຕນີ້ຈະເປັນແບບຄລິກລັອກ. ແບບໃດ? ເປັນຄລິກລັອກ ແບບເຮົາປະກອບລັອກເອົາໂຕນີ້. ລັອກກັນອີກຫວານີ້? ໂດຍ. ໂອ້ ເບິ່ງ ເບິ່ງ. ໂຕແຊບໆນີ້ແຫຼະ ອ້າຍຢາກໄດ້ນີ້ແຫຼະ. ແລ້ວກໍຈະມີໂຕແບບມີກາວ. ມີກາວອີກ. ໂດຍ ໂຕນີ້ຈະຕິດງ່າຍ ແບບມີກາວເລາະແຜ່ນເຈ້ຍ ໂຕນີ້ກໍຕິດໃສ່ຝາພື້ນເລີຍ. ນີ້ ຂ້ອຍບອກເຈົ້ານະ ຟັງຄວາມຂ້ອຍ ເອົາແບບນີ້ໂລດ. ເຈົ້າຊິໄປເອົາອັນລຸ້ນເກົ່າ ອັນມາຮື ອັນເຄາະປຸ້ນ ກອກໆໆ ບໍ່ເອົາ ເອົາແບບນີ້ໂລດ. ແນວມັນງ່າຍໂລດ ເອົາໄປແລ້ວກໍເປີະໃສ່ ເປີະໃສ່. ເຮົາກໍບໍ່ໄດ້ຊື້ປູນມາທາເນາະ. ໂຕນີ້ບໍ່ໄດ້ໃຊ້ປູນ ມັນທັນ ສະໄໝນີ້ນາ ເອົາແບບນີ້ໂລດ. ແມ່ນບໍ່ນ້ອງ? ແມ່ນໆ ໂຕນີ້ເປັນ ນີ້ ເປັນແນວໃດ ເຈົ້າເບິ່ງ ເຈົ້າມັກຢູ່ບໍ່? ງາມຢູ່ບໍ່? ມັກ ມັກ. ຄັນມັກແລ້ວເອົາຕາມຂ້ອຍຈັ່ງຊີ້ເນາະ. ແລະມີເທົ່ານີ້ໜຶ່ງຫວາ ມັນເຮືອນອ້າຍຫຼັງໃຫຍ່ ແລ້ວມັນຊິພໍຢູ່ຫວາ? ຮ້ານຂອງເຮົາຈະມີສາງຢູ່ດ້ານຫຼັງ ອັນເປັນສາງໃຫຍ່ໆເລີຍ ເກັບເຄື່ອງໄວ້ຫຼາຍ. ດຽວນ້ອງຈະພາໄປເບິ່ງດ້ານຫຼັງ. ຄັນຊັ້ນລະໄປໂລດໄດ໋ ບໍ່ເວົ້າຍາວໄດ໋. ໄປ ໄປ ພາອ້າຍໄປແດ່. ເອົາໄວ້ກ່ອນເຈົ້ານະ ໄປ ໄປ. ໂດຍ ໂຕນີ້ຈະເປັນສິນຄ້າທາງຮ້ານເຮົາ ໂຕນີ້ຈະເປັນແຜ່ນລຽບໃຫຍ່ ແຜ່ນລຽບ ອ້າຍເບິ່ງໂຕນີ້ກໍໄດ້. ໂອ້. ໂດຍ ໂຕນີ້ຈະອະທິບາຍນ້ອງເບິ່ງດ້ານໃນ ໂຕນີ້ຈະເປັນແຜ່ນລຽບຕິດຝາຕິດເພດານ. ໄດ້ເບິດ. ໂດຍ ໂຕນີ້ສຳລັບພາຍໃນ ໂດຍ ຈະມີແຜ່ນລຽບ ແລ້ວກໍຈະມີເປັນລະແນງ. ລະແນງໂຕນີ້ຈະມີເປັນສາມຮ່ອງ ສີ່ຮ່ອງ.